每次走过熟悉的街道，你和昨天还在这里停靠。 ແມ່! ແມ່, ລູກເຮັດອາຫານແຊບໆໃຫ້ແມ່ກິນ. ແມ່, ແມ່ເປັນຫຍັງບໍ່? ສວນສວນ, ລູກຟັງແມ່ໃຫ້ດີເດີ. ຟັງແມ່ໃຫ້ຄັກໆ. ໄລຍະນີ້ມີຄົນບໍ່ດີຫຼວງຫຼາຍຢູ່ອ້ອມຂ້າງ. ຖ້າຫາກມີຄົນນຳຫຼັງລູກ, ລູກກໍຟ້າວແລ່ນໜີ. ນີ້, ຖ້າຫາກມີຄົນບອກວ່າເປັນພໍ່ຂອງລູກ, ຄົນນັ້ນເປັນຄົນຂີ້ຕົວະ, ບໍ່ຕ້ອງໄປເຊື່ອເຂົາ. ເຂົາຄິດຈະລັກພາໂຕລູກໄປຈາກແມ່ອີກ, ບໍ່ໃຫ້ລູກຢູ່ກັບແມ່ອີກ. ລູກກໍແລ່ນໜີໂລດ, ຮູ້ບໍ່? ແລ່ນໄປຫາບ່ອນທີ່ມີຄົນຫຼວງຫຼາຍ, ແລ້ວກໍໂທຫາແມ່, ເອົາຕຳຫຼວດໄປຈັບເອົາເຂົາ, ໄດ້ຍິນບໍ່? ຟັງແມ່, ໄດ້ຍິນບໍ່ລູກ? ຟັງແມ່ເດີ. ຮະ? ລູກຟັງແຈ້ງແລ້ວ. ແມ່ນ້ຳຟົດແລ້ວ. ເຈົ້າມານີ້ໄກບໍ່? ບໍ່ໄກ. ລະວັງລວກມືເດີ. ຂອບໃຈ. ຄິດບໍ່ເຖິງເລີຍວ່າເຮືອນເຈົ້າເປັນແບບນີ້ເອງ. ຊັ້ນເຈົ້າຄິດວ່າເຮືອນຂ້ອຍເປັນແນວໃດລະ? ຂ້ອຍຄິດວ່າເຮືອນຂອງເຈົ້າກໍຕ້ອງເປັນປະເພດທີ່ມີດອກໄມ້, ຫຍ້າ, ນ້ຳຫອມ, ເຂົ້າແປ້ງເຕັມໄປໝົດ. ຢູ່ໃນສາຍຕາເຈົ້າ, ຂ້ອຍເປັນຄົນແບບນັ້ນຫວາ? ແຕ່ວ່າຈະເປັນຕົ້ນໄມ້ໃບຫຍ້າເຕັມໄປໝົດກໍຕາມ ຫຼືສິ່ງທີ່ເຈົ້າເຫັນໃນປັດຈຸບັນ ລ້ວນແຕ່ບໍ່ແມ່ນຮູບແບບຂອງຂ້ອຍ. ຮູບແບບຂອງຂ້ອຍແນວນັ້ນ. ລອງເບິ່ງເນາະ. ລົດນິຍົມຂອງເຈົ້ານີ້ເປັນວັດຖຸທາງດ້ານວັດທະນະທຳເນາະ. ແລ້ວເປັນຫຍັງນະຂົນມານີ້ໝົດລະ? ຂ້ອຍບໍ່ໄດ້ຂົນມາໃດ໋, ຂ້ອຍປັ້ນຂຶ້ນມາໃໝ່. ຂ້ອຍບໍ່ມີວຽກ, ຂ້ອຍກໍເລີຍປັ້ນ. ເຈົ້າເບິ່ງບ່ອນຂ້ອຍປັ້ນແມ້. ເປັນມືອາຊີບບໍ່? ຮະ? ລອງຖ້າຫຼັງຈາກເຈົ້າເຖົ້າແລ້ວ ຄົງຈະເປີດຮ້ານດິນປັ້ນ. ອໍ, ຂ້ອຍກໍຄິດແນວນັ້ນ. ຫຼັງຈາກບຳນານແລ້ວ ກໍຄົງບໍ່ຢູ່ລ້າໆໄດ໋ນີ້. ເຈົ້າເບິ່ງແມ້ ແມ່ນໃຜນະ? ຂ້ອຍຫວາ? ຄືຫວາ? ຂ້ອຍວ່າມັນນະຄືຕອນທີ່ຂ້ອຍເຖົ້າແກ່ແລ້ວ. ຄົນທີ່ຂ້ອຍປັ້ນນັ້ນແມ່ນເຈົ້າຕອນເຖົ້າ. ອັນນີ້ເດລະ? ອັນນີ້ແມ່ນຂ້ອຍຕອນເຖົ້າ. ອໍ. ອັນນີ້ ມື້ນີ້ກິນເຂົ້ານຳຂ້ອຍເນາະ, ຊິມສີມືຂ້ອຍເບິ່ງ. ນັ່ງຖ້າເດີ, ຂ້ອຍຈະໄປແຕ່ງກິນ. ແມ່. ໂອ້ ລູກ, ຂ້ອຍຈະກັບບ້ານ, ຂ້ອຍຢູ່ນີ້ບໍ່ສະບາຍເລີຍ. ແມ່, ລູກເອງກໍຢາກໃຫ້ແມ່ເມືອເຮືອນ, ແຕ່ວ່າຖ້າຫາກແມ່ຢູ່ເຮືອນຄົນດຽວ, ຍ່າງຫຼົງທາງໄປແລ້ວ, ລູກຈະເຮັດຈັ່ງໃດດີລະ? ຂ້ອຍເອງກໍບໍ່ຮູ້ວ່າເປັນຫຍັງ, ພວກເຮືອນນັ້ນນະແມ່ນຄືກັນໝົດ, ຂ້ອຍຍ່າງໄປຍ່າງມາເລີຍຫຼົງທາງຊື່ໆ. ແມ່ບໍ່ສາມາດເຮັດວຽກເຮືອນເອງໄດ້, ລູກໄດ້ຊອກແມ່ບ້ານຄົນໜຶ່ງມາເບິ່ງແຍງແມ່. ແຕ່ວ່າແມ່ໄລ່ນາງໜີໄປເລີຍ. ແມ່ນຂ້ອຍຫວາ? ຮະ? ແມ່ນເປັນນຳສາວຊາວ ບໍ່ມັກແມ່ເຮືອນຄົນນັ້ນ, ຜິດກັບນາງຢູ່ທຸກມື້. ເມື່ອຄືນນີ້ຍັງຜິດກັນອີກແລ້ວ. ເຮັດໃຫ້ສຽນສຽນຕົກໃຈຮ້ອງໄຫ້. ສຽນສຽນແມ່ນໃຜລະ? ກໍເປັນຫຼານຂອງແມ່. ເປັນຫຼານຂອງຂ້ອຍຫວາ? ແມ່ນໃຜນໍ? ແມ່ ລູກໄດ້ພົບກັບສາວໆແລ້ວ. ດຽວນີ້ນາງປ່ຽນອາຊີບເປັນທະນາຍຄວາມແລ້ວ. ເຕີງສາວຊາວ ເຈົ້ານັ່ງຢູ່ນີ້ເຮັດຫຍັງລະ? ເຈົ້າຕ້ອງໄປບໍລິສັດເປີຍອາວແລ້ວໃດ໋. ເຕີງສາວຊາວ ເຮົາຈະຍາດວຽກທີມງານທີ່ປຶກສາກົດໝາຍໄດ້ຫຼືບໍ່ ມັນຂຶ້ນກັບເຈົ້າໃດ໋. ແລະສາວຊາວ ເຮົາສາມາດກິນເຂົ້າກ່ອງທີ່ມີຊີ້ນໄດ້ຫຼືບໍ່ນັ້ນ ມັນຂຶ້ນກັບເຈົ້າລະໃດ໋. ເຕີງສາວຊາວ ເຖິງແມ່ນວ່າຄຳສຸພາສິດໄດ້ກ່າວໄວ້ວ່າ ໂຊກຊະຕາຊີວິດແມ່ນຢູ່ໃນກຳມືຂອງຕົນເອງ, ແຕ່ວ່າໂຊກຊະຕາຊີວິດຂອງຫ້ອງການທະນາຍຄວາມຂອງເຮົາ ດຽວນີ້ຢູ່ໃນກຳມືຂອງເຈົ້າພຽງແຕ່ຄົນດຽວແລ້ວ. ແມ່ນແລ້ວເອື້ອຍສາວຊາວ ສອງມືຂອງເອື້ອຍຕ້ອງທ່ຽງໃດ໋. ເຕີງສາວຊາວ ຂ້ອຍຕາງໜ້າຫ້ອງການທະນາຍຄວາມ ແຈ້ງໃຫ້ເຈົ້າຮູ້ຢ່າງເປັນທາງການວ່າບ່ອນນີ້ບໍ່ຕ້ອນຮັບເຈົ້າ. ແມ່ນ ບໍ່ຕ້ອນຮັບເຈົ້າ. ດຽວນີ້ເຈົ້າຄວນຢູ່ກຸ່ມບໍລິສັດເປີຍອາວ ຈຶ່ງເປັນການເຮັດເພື່ອຫ້ອງການເຮົາ. ເຊີນ ເຊີນ. ເຊີນເລີຍ. ຢ່ານັ່ງຢູ່ນີ້ອີກເລີຍ. ໄປຊະ. ຂ້ຽວໄປຊະ. ໂອ້ຍ ໂອ້ຍ. ຕ້ອງເປັນແບບນີ້ແຫຼະ. ໄປ ໄປ ໄປທາງໜ້າຊື່ໂລດ ບໍ່ຕ້ອງເບິ່ງທັງສອງຂ້າງເດີ. ແມ່ນແລ້ວ. ໄປຊື່ຕາມທິດທາງຂອງກຸ່ມບໍລິສັດເປີຍອາວ. ໂຊກດີເດີ ໂຊກດີ. ໂຊກດີ. ບໍ່ສົ່ງເດີ. ຄົນທີ່ໄປຫວ່າງກີ້ນີ້ແມ່ນໃຜ? ເປັນໝູ່ເຮັດວຽກຢູ່ບໍລິສັດເຮົາ. ນາງຜູ້ນີ້ເຮັດວຽກບໍ່ຮູ້ເລື່ອງໝົດມື້, ບໍ່ຕ້ອງໄປສົນໃຈນາງດອກ. ໂອ້ຍ ຫົວໜ້າຫວ່າງຂອງຂ້ອຍລະ, ເຈົ້າບໍ່ຕ້ອງລະມັດລະວັງແບບນີ້ໄດ້ບໍ່? ນາງຄົນນີ້ບໍ່ຮູ້ເລື່ອງຫຍັງທັງໝົດ. ນາງບໍ່ຮູ້ເລື່ອງຫຍັງກ່ຽວກັບບໍລິສັດເຮົາດອກ. ນາງຫາກໍມາໃໝ່ເວົ້າແທ້. ໄລຍະນີ້ທາງບໍລິສັດກຳລັງໄລ່ຈັບເລື່ອງໃບບິນປອມຢ່າງຕໍ່ເນື່ອງຢູ່. ເອີຍ ເບື່ອຂະໜາດເລີຍ. ເອ ເບື່ອຫຍັງ? ໄລຍະນີ້ມີເລື່ອງບາງຢ່າງ ບໍ່ຮູ້ວ່າຈະເປັນຈັ່ງໃດບຸ. ແມ່ນເລື່ອງຫຍັງລະ? ເວລາທີ່ເຈົ້າໄດ້ຢູ່ໃກ້ກັບເຕິງສາວໆ ເຈົ້າສັງເກດເຫັນບໍ່ວ່າພຶດຕິກຳແນວຄິດຂອງນາງມີຫຍັງຜິດປົກກະຕິຫຼືບໍ່? ບໍ່ມີເດ້ ປົກກະຕິດີ. ເຈົ້າຕ້ອງອະທິບາຍຢ່າງສົມເຫດສົມຜົນໃຫ້ແກ່ຂ້ອຍ, ຂ້ອຍຈຶ່ງຈະບໍ່ສົ່ງຂໍ້ມູນນີ້ຂຶ້ນໄປຫາຂັ້ນເທິງ. ອະທິບາຍຫວາ? ເຈົ້າຕ້ອງການໃຫ້ຂ້ອຍອະທິບາຍຫຍັງ? ສິ່ງທີ່ຂ້ອຍເວົ້າໄປເຈົ້າຈະເຊື່ອຫວາ? ຂ້ອຍຍອມເຊື່ອເຈົ້າ. ເຕິງສາວໆ ເຈົ້າຄິດເຮັດຫຍັງ? ມີຫຼັກຖານຢູ່ໃນມືເຈົ້າແລ້ວ, ຈຳເປັນຫຍັງຕ້ອງໃຫ້ຂ້ອຍອະທິບາຍ?